ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ໂສ ຍະທິທຳໂມ ຈະ ອະຍັງ ນິທັດສິໂຕ ເປຕານາ ປູຊາ ຈະ ກະຕາ ອຸນດາລາ ອິໂຕ ປາຣັງ ສັກຂະຈັງ ທຳໂມ ໂສຕະໂພ ຕິຕິ ນະວາລະໂອກາດນີ້ ອາດຕະມາພາບຈະໄດ້ຮັບປະທານບັນຫານວິສັດສະນາ ພະສັດຖຸທຳຄຳສອນຂອງພະຊິນນະວອນ ພະສຳມາສຳພຸດທະເຈົ້າ ເພື່ອເປັນການເພີ່ມພູນ ປະຄັບປະຄອງ ສະໜອງຈິດສັດທາຂອງທ່ານເຈົ້າພາບເຈົ້າສັດທາຕາມສົມຄວນແກ່ເວລາ. ເນື່ອງຈາກມື້ນີ້ ພວກເຮົາເຮົາທ່ານທັງຫຼາຍ ບາຍມີຄອບຄົວ ເຈົ້າມູນລະສັດທາ ລູກເຕົ້າເຫຼົ່າຫຼານ ຍາດຕິພີ່ນ້ອງ ໄດ້ພາກັນມາປາລົບຕັ້ງກອງທານ ອຸທິດສະສ່ວນບຸນກຸສົນໄປເຖິງດວງວິນຍານຂອງຜູ້ທີ່ລ່ວງລັບດັບຂັນໄປສູ່ບໍລະໂລກເບື້ອງໜ້າ. ໃນຄອບຄົວເຮືອນຊານ ລູກຫຼານ ຍາດຕິພີ່ນ້ອງ ຖືວ່າເປັນການສູນເສຍບຸກຄົນອັນເປັນທີ່ຮັກ, ສູນເສຍບຸກຄົນອັນເປັນທີ່ເຄົາລົບ, ສູນເສຍບຸກຄົນອັນເປັນທີ່ເພິ່ງໃຫ້ແກ່ຄອບຄົວວົງຕະກູນລູກຫຼານ. ໃນການເຮັດກອງທານ ເຮັດບຸນກຸສົນໃນລັກສະນະແບບນີ້ ພວກເຮົາເຮົາທ່ານທັງຫຼາຍລ້ວນຕັ້ງແຕ່ຮູ້ ແລະ ເຂົ້າໃຈໃນແນວທາງປະຕິບັດຄະຕິຄວາມເຊື່ອ ນັບຕັ້ງແຕ່ບູຮານອາຈານຈົນມາເຖິງກາລະປັດຈຸບັນ. ແນ່ນອນແຫຼະ ໃນເມື່ອເຂົາສູນເສຍບຸກຄົນອັນເປັນທີ່ຮັກ ໂດຍສະເພາະຜູ້ເປັນພໍ່ເປັນແມ່ ເຂົາຈຶ່ງມີຄວາມທຸກໃຈ, ມີຄວາມເສົ້າໃຈ ຍ້ອນຄວາມອາໄລຮັກອາໄລຫາຕໍ່ການຈາກໄປບໍ່ມີວັນກັບຄືນມາ. ບໍ່ວ່າໝູ່ເຮົາເຈົ້າຂ້ອຍກໍເຊັ່ນດຽວກັນ. ອົງສົມເດັດພະສຳມາສຳພຸດທະເຈົ້າຊົງຕັດໄວ້ວ່າ ອັນທີໜຶ່ງນີ້ ເຮົາມີຄວາມຊະລາ, ມີຄວາມແກ່ເຖົ້າເປັນທຳມະດາ, ເຮົາບໍ່ສາມາດຫຼີກໜີເປັນໄດ້. ປະການທີສອງ ເຮົາມີຄວາມເຈັບເປັນໂລຄາພະຍາດໄດ້, ເຮົາບໍ່ສາມາດຫຼີກໜີຫຼີກເວັ້ນໄດ້. ປະການທີສາມ ເຮົາມີຄວາມຕາຍເປັນທີ່ສຸດ, ເຮົາບໍ່ສາມາດຫຼີກເວັ້ນໄດ້. ແມ້ແຕ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງມະນຸດ ແລະ ເທວະດາທັງຫຼາຍ ກະໄດ້ລະສັງຂານ ສະເດັດດັບຂັນທະປະລິນິບພານໄປໃນທີ່ສຸດ. ປະການທີສີ່ ເຮົາມີຄວາມພັດພາກຈາກສິ່ງທີ່ຮັກທີ່ຊອບໃຈໄປໃນທີ່ສຸດ. ແລະ ປະການທີຫ້າ ເຮົາມີກຳເປັນທີ່ເພິ່ງ, ເຮົາມີກຳເປັນຂອງຕົນ, ໃນທີ່ສຸດເຮົາກໍຈະໄດ້ຮັບຜົນຂອງກຳນັ້ນ. ພະພຸດທະເຈົ້າຊົງຕັດຕໍ່ໄປອີກວ່າ ເພື່ອໃຫ້ພວກເຮົາເຈົ້າຂ້ອຍບໍ່ປະໝາດໃນການໃຊ້ຊີວິດນີ້, ໃນທີ່ບາງແຫ່ງພະພຸດທະເຈົ້າຊົງໃຫ້ເຮົານີ້ນັບອາຍຸຂອງເຮົາ, ນັບມື້ຂອງເຮົາ ວ່າຕອນນີ້ເຮົາອາຍຸຈັກປີ, ຍິ່ງອາຍຸເຮົາເພີ່ມຂຶ້ນເທົ່າໃດນີ້ ເຮົາຈຶ່ງຍ່າງໃກ້ເຂົ້າຄວາມຕາຍທຸກຂະນະທຸກເວລາ. ໃນທີ່ບາງແຫ່ງພະພຸດທະເຈົ້າຊົງໃຫ້ເຮົາໄປພິຈາລະນາ ໄປປາສາດ ເພື່ອໃຫ້ພິຈາລະນາເຫັນວ່າ ຊາກສົບມະນຸດທັງຫຼາຍທັງປວງ ສັບພະສິ່ງໃນໂລກນີ້ ເກີດຂຶ້ນໃນເບື້ອງຕົ້ນ, ຕັ້ງຢູ່ໃນທ່າມກາງ, ດັບໄປໃນທີ່ສຸດ. ຄືຈັ່ງວ່າພວກເຮົາເຈົ້າຂ້ອຍເຮົາທ່ານທັງຫຼາຍ, ບໍ່ມື້ໃດກໍມື້ໜຶ່ງ, ມື້ນີ້ເຮົາໄດ້ສົ່ງສະການມ້ຽນຄາບອາບສົບ, ເຮົາໄດ້ຕັ້ງກອງກິນກອງທານ, ຕັກບາດຕັກນ້ຳ ໝາຍທາງອຸທິດໄປໃຫ້ເພິ່ນ. ເຖິງຄັ້ງຕໍ່ໄປ ກໍແມ່ນພວກເຮົາເຈົ້າຂ້ອຍເຊັ່ນດຽວກັນ, ບໍ່ມື້ໃດກໍມື້ໜຶ່ງ, ຕ່າງແຕ່ວ່າຊິຊ້າຫຼືໄວເທົ່ານັ້ນ. ສະນັ້ນແລ້ວ ເຮົາທ່ານທັງຫຼາຍ ໂດຍສະເພາະລູກຫຼານນີ້ ເສຍພໍ່ເສຍແມ່ ບຸກຄົນອັນເປັນທີ່ເຄົາລົບ ເປັນທີ່ຮັກ ເຖົ້າແກ່ບູຮານ ນັກປາດອາຈານເພິ່ນວ່າ ຂາດພໍ່ນີ້ເໝືອນດັ່ງໄມ້ທໍຫັກ, ຂາດແມ່ເໝືອນດັ່ງເຮືອແພແຕກ. ໝາຍຄວາມວ່າໄມ້ທໍແຕ່ສະໄໝບູຮານນີ້ ເວລາເພິ່ນປຸກເຮືອນປຸກຊານ ດຳລົງຊີວິດນີ້ ແມ່ນຈະຢູ່ໃກ້ແຄມແມ່ນ້ຳລຳເຊ, ເວລາການໄປການມາ ເພິ່ນອາໄສໄມ້ທໍເຮືອທໍແພນີ້ ໃນການໄປການມາ ດຳລົງຊີວິດ ເອີ້ນວ່າເປັນຍານພາຫະນະ. ຂາດແມ່ນີ້ ເພິ່ນວ່າເໝືອນດັ່ງເຮືອແພແຕກ. ໝາຍຄວາມວ່າຜູ້ເປັນແມ່ນີ້ ຜູ້ເປັນສູນລວມທາງດ້ານຈິດໃຈຂອງລູກເຕົ້າເຫຼົ່າຫຼານ. ເຮົາມີພໍ່ມີແມ່ຢູ່ໃນເຮືອນໃນຊານ ສ່ຳກັບເຮົາມີເກາະປ້ອງກັນ, ສ່ຳກັບເຮົາມີເຮືອນຊານບ້ານຊ່ອງ ເປັນທີ່ຊົນເພິ່ນເຊົາເຢັນ ເປັນທີ່ຫຼົບແດດຫຼົບຝົນ ກັນພາຍຸ ກັນປ້ອງກັນສິ່ງອັນຕະລາຍທັງຫຼາຍທັງປວງ. ຢູ່ວັດຢູ່ວາຄືກັນ, ເຮົາມີພໍ່ແມ່ຄູບາອາຈານ ຜູ້ມີບາລະມີ ຜູ້ເປັນພໍ່ເປັນແມ່ ເປັນທີ່ເພິ່ງຂອງເຮົາ, ມີເພິ່ນຢູ່ ເຮົາສ່ຳກັບມີແນວປົກເກົ້າປົກກະບອງ ປົກປ້ອງຄຸ້ມຄອງ ປ້ອງກັນໄພອັນຕະລາຍທັງຫຼາຍທັງປວງ ໃຫ້ໝູ່ເຮົາເຈົ້າຂ້ອຍນີ້ຮູ້ສຶກວ່າດີໃຈ ຊື່ນໃຈ ເຢັນໃຈ ແລະ ຮູ້ສຶກປອດໄພ. ສະນັ້ນແຫຼະ ໃນຖານະທີ່ເຮົາເປັນລູກເປັນເຕົ້າ, ການສູນເສຍບຸກຄົນເປັນທີ່ເຄົາລົບ, ເປັນທີ່ຮັກ, ເປັນທີ່ເຊີດຊູບູຊາ, ຖ້າເຮົາຈະມົວແຕ່ໂສກເສົ້າ ລຳເພິງລຳພັນຫາບຸກຄົນເຫຼົ່ານັ້ນ, ພະພຸດທະເຈົ້າຕັດວ່າບໍ່ມີປະໂຫຍດ, ດັ່ງທີ່ອາດຕະມາໄດ້ຍົກເປັນພຸດທະພົດພາສິດໃນເບື້ອງຕົ້ນນັ້ນວ່າ ໂສ ຍາຕິທຳໂມ ຈະ ອາຍັງ ນິທັດສິໂຕ ດັ່ງນີ້ເປັນຕົ້ນ. ການທີ່ເຮົາມາຫວນລຳນຶກບຸກຄົນທີ່ລ່ວງຫາຍຕາຍຈາກໄປສູ່ປະລະໂລກເບື້ອງໜ້ານັ້ນແລ້ວ, ໂດຍສະເພາະພວກເຮົາເປັນລູກເປັນເຕົ້າ ຍິ່ງຕ້ອງລຳນຶກຄິດເຖິງເປັນທີ່ສຸດ. ເນື່ອງຈາກວ່າບຸກຄົນເຫຼົ່ານັ້ນເປັນຜູ້ມີບຸນມີຄຸນ, ເປັນຜູ້ໃຫ້ອຸປະກາລະລ້ຽງເຮົາມາພາເຮົາໃຫຍ່, ໃຫ້ກຳເນີດເຮົາ, ຫຍ້ຳເຂົ້າໝົກຈົກເຂົ້າປ້ອນ ຈົນກວ່າເຮົາລືມຕາອ້າປາກ ປີກກ້າຂາແຂງ ໃຫຍ່ກ້າໜ້າບານ ມີໜ້າມີຕາໃນສັງຄົມ, ສາມາດລ້ຽງດູຊີວິດຕົວເອງໄປໄດ້. ໃນເມື່ອທ່ານຍັງມີຊີວິດຢູ່ ໃນຖານະທີ່ເປັນລູກ, ການໃຫ້ການເບິ່ງແຍງ ແລະ ການເອົາໃຈໃສ່ ໃຫ້ການລ້ຽງກາຍໃຈ. ລ້ຽງກາຍຄືແນວໃດ? ຄືຫາພາເຂົ້າພານ້ຳ ອາຫານການກິນ ອາຫານຫວານຄາວ ເຄື່ອງນຸ່ງຂອງຖື ສິ້ນຜືນແພວາ ບໍລະບັດພັດຖາກເພິ່ນ ສົມກັບຕອນເພິ່ນເບິ່ງແຍງເຮົາ ຕອນເຮົາເກີດໃໝ່ໃຈຈຸ້ນ ຕອນເຮົາຍັງເປັນເດັກນ້ອຍ ຊ່ວຍຕົວເອງບໍ່ທັນໄດ້. ກໍອາໄສເພິ່ນນີ້ບໍລະບັດພັດຖາກຂັດສີສະຫວີຟັນ ຈົນເຮົາໃຫຍ່ກ້າໜ້າບານ ມີປີຊາສາມາດ ຄວາມຮູ້ຄວາມສາມາດ. ເມື່ອເພິ່ນເຖົ້າແກ່ຊະລາການ ເຮົາຈຶ່ງຕ້ອງເບິ່ງເທກແຄດູແລ ໃຊ້ໜີ້ແທນສິນ ຕອບບຸນແທນຄຸນເພິ່ນເປັນຢ່າງດີ. ນອກຈາກນັ້ນ ປະການທີສອງ ເອີ້ນວ່າລ້ຽງໃຈ ຄືໃຫ້ກຳລັງໃຈ ເບິ່ງແຍງ ເອົາໃຈໃສ່ ໃຫ້ຄວາມອົບອຸ່ນ ເອົາໃຈໃສ່ທາງດ້ານກຳລັງໃຈ ໃຫ້ເພິ່ນນີ້ມີກຳລັງອົກກຳລັງໃຈຢູ່ນຳລູກນຳຫຼານ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ພວກເຮົາເຫຼົ່າທ່ານທັງຫຼາຍ. ສະນັ້ນແຫຼະ ໃນຖານະທີ່ເຮົາເປັນລູກ ເຮົາຊິເຮັດແນວໃດເພື່ອເປັນການສະແດງອອກຕໍ່ບຸກຄົນທີ່ມີພະຄຸນ ໂດຍສະເພາະເພິ່ນລົ້ມຫາຍຕາຍຈາກໄປ? ເພາະວ່າພໍ່ແມ່ ພະພຸດທະເຈົ້າຕັດວ່າເປັນພົງຂອງລູກ, ນັກປາດອາຈານຕັດວ່າບິດາມານດາພໍ່ແມ່ນີ້ເປັນມິດໃນ ເປັນເພື່ອນໃນບ້ານ, ເປັນອາຈານປະຈຳຊີວິດ, ເປັນພົມລິຂິດຊີວິດຂອງລູກ. ສະນັ້ນແຫຼະ ທັງຫຼາຍທັງປວງ ໃນເມື່ອວ່າເຮົາຄິດຮອດຄິດເຖິງ ເຮົາຄວນຕັ້ງຢູ່ໃນຄວາມບໍ່ປະໝາດ, ຕັ້ງຢູ່ໃນຄຸນງາມຄວາມດີ, ຕັ້ງຢູ່ໃນສິນໃນທຳ ດ້ວຍການເຂົ້າວັດຟັງທຳ, ໄຫວ້ພະສວດມົນ, ນັ່ງສະມາທິຈະເລີນເມດຕາພາວະນາ, ເຮັດບຸນສິນກິນທານຕາມກາລະໂອກາດອັນເໝາະສົມ. ໃນຖານະທີ່ເຮົາເປັນລູກເປັນເຕົ້າ, ບຸນທີ່ເຮົາເຮັດ ພໍ່ແມ່ຜູ້ລ່ວງລັບດັບຂັນລົ້ມຫາຍຕາຍຈາກໄປ ກໍຈະໄດ້ຮັບສ່ວນບຸນກຸສົນຈາກຄຸນງາມຄວາມດີຜູ້ເປັນລູກເປັນເຕົ້າ ໄດ້ເຮັດອຸທິດສາສ່ວນບຸນກຸສົນໄປຮອດໄປເຖິງເພິ່ນ. ສະນັ້ນແລ້ວ ໃນຄຸນງາມຄວາມດີບຸນບາລະມີທີ່ອອກຕົນຍາດໂຍມໄດ້ກະທຳໃນວັນນີ້ ຖືວ່າເປັນກຸສົນຍິ່ງໃຫຍ່ໄພສານ ນັບຕັ້ງແຕ່ເພິ່ນຍັງມີຊີວິດຢູ່ ນັບແຕ່ເພິ່ນເຈັບເປັນເອັນອຸ່ນ ນັບຕັ້ງແຕ່ເພິ່ນລົ້ມຫາຍຕາຍຈາກໄປ ເຮົາກໍມ້ຽນຄາບອາບສົບ ເຮັດໃຫ້ສົມຖານະ ເຮັດໃຫ້ສົມກຽດສົມສັກສີ ໃນຖານະທີ່ເປັນພໍ່ເປັນແມ່ ເປັນລູກເປັນເຕົ້າ ເຮົາກໍສະໜອງຕອບແທນໃນລັກສະນະແບບນີ້. ສະນັ້ນແລ້ວ ອາດຕະມາພາບ ໃນນາມຕາງໜ້າຄະນະສົງ ກໍຂໍອຳນວຍອວຍພອນໄຊ ອີງອ້າງເອົາຄຸນພະສີລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ ແລະ ຄຸນພະສັງຄະເຈົ້າ ແລະ ສິ່ງສັກສິດທັງຫຼາຍທັງປວງໃນສາກົນລະໂລກພິພົບ ແລະ ຄຸນງາມຄວາມດີທີ່ເຈົ້າພາບເຈົ້າສັດທາ ລູກເຕົ້າເຫຼົ່າຫຼານ ໄດ້ພາກັນປະພຶດປະຕິບັດ ບໍ່ວ່າຈະເປັນການໄຫວ້ພະ, ສະມາທານສິນ, ຟັງລົດສາທຳມະເທສະໜາ, ຖວາຍທານ, ສ່ວນບຸນກຸສົນເຫຼົ່ານີ້ຈະເປັນພະລັງສະໜັບສະໜູນໄປຮອດໄປເຖິງດວງຈິດວິນຍານຜູ້ລົ້ມຫາຍຕາຍຈາກໄປໃນປະລະໂລກເບື້ອງໜ້າ ແລະ ບຸນກຸສົນເຫຼົ່ານີ້ກໍຈະສະທ້ອນຍ້ອນກັບມາຫາຜູ້ເຮົາຍັງມີຊີວິດຢູ່ນັ້ນ ໃຫ້ໄດ້ຮັບຄວາມສຸກຄວາມຈະເລີນ, ໃຫ້ໄດ້ຮັບຄວາມໝັ້ນຄົງໃນຖານະ, ໃນຊີວິດ, ໃນການງານ, ທຸກສິ່ງທຸກປະການ. ອິມິນາ ກະຕາ ປຸນເຍນະ ດ້ວຍອຳນາດຜົນສິນຜົນທານ ຈົ່ງມາເປັນເກາະປ້ອງກັນ, ເປັນຕະບະ, ເປັນເດຊະ, ເປັນພະລະວະປັດໄຈນຳສູ່ຈຸໜູນອຳນວຍອວຍພອນໄຊໃຫ້ພວກທ່ານທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ, ນຶກຄິດສິ່ງໃດເປັນໄປໂດຍຊອບປະກອບດ້ວຍທຳ. ຂໍຄຳປາດຖະໜາເຫຼົ່ານັ້ນຈົ່ງພະນັນສຳເລັດດັ່ງປະນິທານຄວາມປາດຖະໜາທຸກສິ່ງທຸກປະການ. ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນນະ ສຸຂະ ພະລະ ດ້ວຍອຳນາດພອນສີ່ປະການນີ້ ຂໍຈົ່ງບັງເກີດມີແກ່ພວກເຮົາເຫຼົ່າທ່ານທັງຫຼາຍ ໃຫ້ມີອາຍຸໝັ້ນຂວັນຍືນທຸກທ່ານທຸກຄົນ. ເທສະນາອະວະສານສິ້ນສຸດແຫ່ງການສະແດງພະສັດທຳມະເທສະໜາ ຂໍໃຫ້ພວກທ່ານທັງຫຼາຍຈົ່ງໄດ້ດັ່ງຄວາມປາດຖະໜາທຸກສິ່ງທຸກປະການ. ອາດຕະມາພາບຂໍຍຸຕິລົງຄົງໄວ້ພຽງເທົ່ານີ້. ອິຕິຕາ.